ມີໝູ່ບ້ານແຫ່ງໜຶ່ງເນາະ ປານຫຼຸດອອກມາຈາກເທບນິຍາຍ ແລະ ເປັນໝູ່ບ້ານທີ່ມີເຮືອນແພຫຼາຍກວ່າທຸກໆບ່ອນ ແລະ ເປັນໝູ່ບ້ານທີ່ໄປຍາກໃນອະດີດ. ຕ້ອງນັ່ງລົດເທົ່ານັ້ນເຖິງຈະໄປໄດ້ ແລະ ຄົນສ່ວນໃຫຍ່ທີ່ມາທີ່ນີ້ກໍຕ້ອງການພັກຜ່ອນ ແລະ ຫຼິ້ນກິດຈະກຳຂອງຕົວເອງ. ສະຖານທີ່ແຫ່ງນີ້ກໍຄືເມືອງເຟືອງ ສປປ ລາວ ທຸກຄົນ. ສະບາຍດີທຸກຄົນ. ເມືອງເຟືອງທີ່ເຮົາຈະໄປກະໃຊ້ເວລາຢູ່ປະມານ 1 ຊົ່ວໂມງກັບ 52 ນາທີເນາະ, ຕົກຢູ່ເປັນ 120 ກິໂລ. ສະຖານທີ່ເຮົາມາກໍຄືເມືອງເຟືອງເນາະ, ເປັນສະຖານທີ່ໝູ່ບ້ານນ້ອຍໆເນາະ ທີ່ມີສາຍແມ່ນ້ຳພາດກາງເນາະ, ແລ້ວກໍຈະມີທຸລະກິດທີ່ເຂົາເຈົ້າເຮັດ ກໍຄືເຮືອນແພໃຫ້ຄົນມາທ່ຽວຊົມເນາະ, ພັກເຊົາ ຫິວໃຈເວລາເຮົາໄປທ່ຽວໄປຫຍັງເນາະ. ສະຖານທີ່ກໍຈຸດເດັ່ນໆຂອງເມືອງເຟືອງກໍຄືມີແມ່ນ້ຳ ແລ້ວກໍພູເຂົາອ້ອມຮອບ. ເຊິ່ງຈຸດທີ່ຂ້ອຍເດີນທາງນັ້ນກໍຄືຈາກນະຄອນຫຼວງວຽງຈັນໄປຫາເມືອງເຟືອງ. ແລະກໍທຸກຄົນທີ່ມາທີ່ນີ້ກໍມີຈຸດປະສົງນັ້ນກໍຄືການພັກຜ່ອນ, ພາຄອບຄົວ, ພາໝູ່ຄູ່, ພາແຟນມາທ່ຽວເນາະ. ກິດຈະກຳກໍມີຫຼາກຫຼາຍໃຫ້ເລືອກເນາະ, ບໍ່ວ່າຈະເປັນການຕຶກປາ, ຊິດເບັດເນາະ, ແລ້ວກໍຂີ່ເຮືອລ່ອງໄປຕາມແມ່ນ້ຳຂຶ້ນໄປເນາະທຸກຄົນ. ເຮືອກໍມີສອງແພັກເກັດ, ບໍ່ວ່າຈະເປັນ 4 ຊົ່ວໂມງ ແລ້ວກໍ 1 ຊົ່ວໂມງ, ລາຄາແມ່ນຕົກລົງກັບເຈົ້າຂອງເຮືອແພໄດ້ເລີຍທຸກຄົນ. ລ່ອງແພຊົມວິວ ເບິ່ງເດັກນ້ອຍອາບນ້ຳຕາມແຄມແມ່ນ້ຳເນາະທຸກຄົນ, ໂຄດມີຄວາມສຸກເລີຍ, ວິວຕອນແລງໂຄດງາມເລີຍ. ອັນນີ້ກໍເປັນສະຖານທີ່ເມືອງເຟືອງເນາະ ທີ່ຂ້ອຍໄປທ່ຽວໃນມື້ນີ້. ຕົກແລງມານີ້ວິວໂຄດງາມເລີຍທຸກຄົນເອີຍ, ຢາກໃຫ້ໄປລອງເນາະ. ອັນນີ້ກໍເປັນຄວາມປະທັບໃຈຄັ້ງແລກທີ່ໄດ້ໄປສະຖານທີ່ແຫ່ງນີ້. ເປັນຫຍັງ? ບໍ່ໄດ້ໃຫ້. ດຽວ ເຮັດຈັ່ງໃດກໍກິນອັນນີ້ບໍ່ໃສ່ທໍ່ ກິນບໍ່ໄດ້ຫວາ? ກິນບໍ່ເປັນນະ. ໂນ ໂນ ກິນບໍ່ເປັນ. ອໍ ຄືກັນຕົວະ. ພຣີເຊັນເຕີຕ້ອງເຂົ້າແລ້ວແຫຼະ. ສະມູດຕີ້ ສະມູດຕີ້. ສະໜຸກໄໝຄັບ? ໂອເຄ ໂອເຄ. ເຮັດສົມໝູກ່ອນ ເຮັດສົມໝູກ່ອນ ສົມໝູກ່ອນ. ຢ່າຫຼິ້ນ ຢ່າຫຼິ້ນ ອ້າປາກ. ຫຼັງຈາກທີ່ຂ້ອຍຂີ່ເຮືອໄປຈົນສຸດຊົ່ວໂມງທີ່ເຂົາເຈົ້າກຳນົດເນາະ, ກໍໄດ້ລ່ອງກັບຄືນມາ ເພື່ອໄປກິນເຂົ້າແລງ ແລ້ວກໍສັງສັນດື່ມກັບນ້ອງໆທີ່ວ່າມານຳກັນເນາະ. ຕົກແລງມານັ່ງຄິມນ້ຳເນາະ, ເບິ່ງພະອາທິດຕົກຫຼັງພູເຂົາ. ເຊິ່ງວັນທີ່ຂ້ອຍມາກໍເປັນວັນທີ່ວ່າເຂົາເຈົ້າຫຼາຍໆຄົນເຂົ້າວຽກເຂົ້າງານເນາະ, ເຊິ່ງຂ້ອຍກໍເປັນມື້ພັກຂອງຂ້ອຍ ກໍມີໂອກາດໄດ້ອອກມາທ່ຽວ, ເພາະວ່າຂ້ອຍເປັນຄົນທີ່ວ່າມັກທ່ຽວ ແຕ່ວ່າມັກສະຫງົບ ແບບຢູ່ກັບຄອບຄົວເລັກໆນ້ອຍໆຫັ້ນນະ. ອັນນີ້ກໍເປັນເຮືອນແພແຄມແມ່ນ້ຳທີ່ຂ້ອຍໄດ້ຈອງໄວ້ເນາະ. ສະຖານທີ່ຂ້າງໃນກໍໂອເຄຢູ່ໄດ໋ທຸກຄົນ. ຕຽງນອນເປັນສອງຄົນນອນ, ຫ້ອງແອເນາະ, ຫ້ອງນ້ຳຕິດທາງໃນເລີຍ, ສະອາດສະອ້ານດີເນາະທຸກຄົນ. ຮູ້ສຶກປອດໄພເລີຍແຫຼະເຂົ້າມາທາງໃນນີ້ເນາະ. ໂອ້ ມາຕາກເປັນແຮງ. ເອົາ ທຸກຄົນ ຫຼັງຈາກມາຮອດກໍຜ່ອນເນາະ, ກິນເຂົ້າກິນນ້ຳເນາະ, ສັ່ງໝູກະທະ. ຜູ້ໃດຢາກມາ ມາໄດ້ເດີທຸກຄົນ, ມ່ວນຫຼາຍ ມ່ວນຫຼາຍ. ຮະ? ຈ໊າເອ. ໂອ້. ໂອ້ ສຸດຍອດເລີຍ ສຸດຍອດເລີຍ. ເປັນນ້ຳທີ່ວ່າໃສ ແລ້ວກະເຢັນດີເນາະທຸກຄົນ, ສະອາດສະອ້ານເດີ. ຂ້ອຍອາບມາແລ້ວ ບໍ່ເປັນຕຸ່ມ ບໍ່ຄັນ ບໍ່ຄາຍຫຍັງເນາະ. ແນະນຳໃຫ້ລົງໄດ້. ແຕ່ສ່ວນໃດຄົນໃດທີ່ເປັນພູມແພ້ກະຮັກສາຕົວເອງເອົາເດີທຸກຄົນເດີ ແລະກໍໃສ່ເສື້ອຊູຊີບກັນແດ່ທຸກຄົນ ເພາະວ່າ ຂ້ອຍລະດັບເທບແລ້ວ ຂ້ອຍຈະບໍ່ຈຳເປັນຕ້ອງໃສ່ເສື້ອຊູຊີບກໍໄດ້. ກິນເຂົ້າຕອນແລງເນາະ ເຊຟນ້ຳຫວານ ໝູ 10 ຊັ້ນ. ນົມ ກິນນົມ ນົມໝູ. ອ້າຍທີ່ຢູ່ທາງຂ້າງນີ້ກໍເປັນອ້າຍສັກເນາະ ທີ່ວ່າເພິ່ນມາຈາກອາເມລິກາ ເພິ່ນມາຫາທ່ອງທ່ຽວໃນລາວເນາະ. ອັນນີ້ກໍມາແຈມກັບຂ້ອຍໄດ້ເລີຍ. ເພິ່ນກໍເປັນຄົນອາລົມດີເນາະ ທີ່ວ່າມັກໃນຄວາມເປັນລາວ. ເພິ່ນບໍ່ໄດ້ພາສາລາວ ອ່ານບໍ່ໄດ້ພາສາລາວ ແຕ່ວ່າເວົ້າລາວໄດ້ແຕ່ນ້ອຍເນາະ. ອັນນີ້ນ້ອງຂ້ອຍກໍໂຄດມ່ວນເລີຍ ເຕັ້ນຄົນດຽວ. ທຸກຄົນ ຕອນນີ້ກໍຄ່ຳແລ້ວເນາະ ດຽວຈັກໜ້ອຍນ້ອງສາວຂ້ອຍຊິຮ້ອງເພງສົດໃຫ້ຟັງເດີທຸກຄົນ ຖ້າຕິດຕາມໄວ້ເລີຍ. ເມືອງເຟືອງເປັນເມືອງທີ່ແບບງຽບສະຫງົບເລີຍຕອນນີ້. ເພິ່ນຊິຮ້ອງເພງໃຫ້ຟັງ. ເອົາໄດ້ເດີທຸກຄົນ. ຫຼັງຈາກນັ້ນຂ້ອຍກັບນ້ອງສາວຂ້ອຍກໍເປັນທີ່ປຶກສາຄູບາອາຈານ ສອນເລື່ອງຄວາມຮັກບາດນີ້ ໃຫ້ຄວາມຮູ້ທາງດ້ານຄວາມຮັກ. ຂ້ອຍກໍໜ້າອາຍຢູ່ ລະດັບເທບມາໃຫ້ຄວາມຮັກກັນເວີຍ. ອ້າຍເພິ່ນກັບແຟນເພິ່ນກໍ ເພິ່ນມາຈາກອາເມລິກາເນາະ ເພິ່ນກໍຊິມາຫາແຟນເພິ່ນເນາະ ເພິ່ນກໍມີຄວາມເຂົ້າໃຈຜິດກັນເລັກໆນ້ອຍໆ. ຂ້ອຍກັບນ້ອງກໍຮັບບົດເປັນພໍ່ແມ່ຄູບາອາຈານໜ້ອຍໜຶ່ງເນາະທຸກຄົນ. ຂ້ອຍກໍໂຄດໜ້າອາຍຕົວເອງ. ເທບລະດັບຂ້ອຍ ກ່ອນນອນຖ້າບໍ່ໄດ້ຟັງ The Ghost ຫຼືວ່າເລື່ອງຜີກໍນອນບໍ່ຫຼັບເດີທຸກຄົນ. ຫຼັງຈາກນັ້ນຕື່ນເຊົ້າມາກະ Good Morning ທຸກໆຄົນເດີ ທີ່ຕິດຕາມຄລິບນີ້ມາຕະຫຼອດຕົ້ນຄລິບຈົນຮອດປາຍຄລິບ. ກະຂໍໃຫ້ທຸກຄົນກົດໄລ ກົດໃຈ ກົດຕິດຕາມ ກົດ Subscribe ແລ້ວກະຊ່ອຍຊັບພອດ. ຫຼາຍຄົນກໍບໍ່ເຂົ້າໃຈເນາະວ່າເປັນຫຍັງເຈົ້າຄືວ່າເຮັດຄອນເທັນຫຼາກຫຼາຍ ຫຼາຍອັນຫຼາຍແນວ ເພາະວ່າຂ້ອຍຕອບໄດ້ເລີຍວ່າຂ້ອຍລະດັບເທບ ຂ້ອຍເຮັດໄດ້ເບິດທຸກຢ່າງ ບໍ່ວ່າຈະເປັນຫາຢູ່ຫາກິນ ທ່ອງທ່ຽວຕາມບ້ານນອກຄອກນາ ຫຼືວ່າຕາມພູຕາມຜາ ຕາມແມ່ນ້ຳໄດ້ເບິດ ບໍ່ວ່າຈະເປັນລ່າທ້າພົງທ້າຜີອີ່ຫຍັງ ຂ້ອຍໄປໄດ້ເບິດເດີທຸກຄົນ ເພາະວ່າຂ້ອຍລະດັບເທບເນາະ. ຫວານໃສ່ເລີຍ. ໃສ່ທູບກ່ອນເດີ ໃສ່ທູບແລ້ວຈຶ່ງໃສ່ເຂົ້າ ໃສ່ຂະໜົມ. ໃສ່ທູບ ໃສ່ທູບກ່ອນ ໃສ່ແມ່ຫວານ ແລ້ວກໍໄປຫາເພິ່ນກໍໄດ້. ແລ້ວຈຶ່ງເອົາເຂົ້າໃສ່ ເອົາຂະໜົມໃສ່. ບໍ່ ແມ່ນ. Buddhapaccanīrocassāro dhammā vaḍḍhanti āyu vaṇṇo sukhaṃ balaṃ. Dukkhappattā ca niddukkhā bhayappattā ca nibbhayā sokappattā ca nissokā hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu. Sādhu. ຫຼັງຈາກທີ່ຂ້ອຍໃສ່ບາດຄູບາອາຈານ ອ້າຍຈົວນ້ອຍແລ້ວ ແລ້ວກໍ ໂອ້ ມີປາແຮງ ອຸທິດສ່ວນບຸນສ່ວນກຸສົນໃຫ້ແກ່ເຈົ້າກຳນາຍເວນທີ່ວ່າມາປ້ອຍມາດ່າໃນຊ່ອງຂອງຂ້ອຍເນາະ. ຜູ້ໃດທີ່ແບບມັກປ້ອຍມັກດ່າຂ້ອຍ ກໍເຮັດບຸນເຮັດກຸສົນໃຫ້ແລ້ວເດີເຈົ້າ. ຕໍ່ມາຂ້ອຍກໍມາເຮັດບາບຕໍ່ເນາະ ເພາະຂ້ອຍລະດັບເທບຫາປາເນາະ. ພວກຄົນມາລຸ້ນກັນວ່າຂ້ອຍຊິໄດ້ປາບໍ່ ຫຼືບໍ່ໄດ້ ລອງຄອມເມັນເບິ່ງດູ. ໝາຍທີ່ຂ້ອຍມາແກ່ງເຫຍື່ອປອມນີ້ກໍເປັນໝາຍທີ່ວ່າຂົວທີ່ເພິ່ນເຮັດໃໝ່ຫັ້ນເນາະ ແລ້ວກໍທາງລຸ່ມນີ້ກໍເປັນບັກທີ່ວ່າຂົນສົ່ງລົດຈົງລົດຈັກອີ່ຫຍັງໄດ້ເບິດ ແຕ່ວ່າລົດໃຫຍ່ໄປບໍ່ໄດ້ເດີທຸກຄົນ ເພາະວ່າແມ່ນ້ຳແຫ່ງນີ້ຂົວແຫ່ງແລກກະກຳລັງສ້າງຢູ່ເນາະ. ກະໜ້າຈະບໍ່ເກີນປີນີ້ກໍໜ້າຈະແລ້ວແລ້ວທຸກຄົນ. ເວລານີ້ກະໄປທ່ຽວໄປຫຍັງ ເຮົາກະສະດວກສະບາຍ ບໍ່ໄດ້ຂີ່ເຮືອຂ້າມ. ບໍ່ໄດ້ສ່ຽງ ບໍ່ໄດ້ຫຍັງຫຼາຍ ແລ້ວກະຂີ່ລົດຂ້າມມາຈອດໄດ້ເລີຍ. ຂ້ອຍກະຕຶກໄປເນາະ ສັກພັກໜຶ່ງ ແລ້ວກະຮູ້ສຶກວ່າເຫຍື່ອນີ້ມັນບໍ່ກິນນະ ເຫຍື່ອນີ້ມັນກາກຫຼາຍ ແຕ່ວ່າຂ້ອຍບໍ່ບອກຍີ່ຫໍ້ນະ. ຂ້ອຍກະໄດ້ປ່ຽນເຫຍື່ອໃໝ່ທີ່ວ່າຂ້ອຍເຄີຍໃຊ້ຕົກນ້ຳແມ່ນ້ຳໃຫຍ່ໆເນາະ ທີ່ວ່າຕົກຖືກປາສູດໂຕລະໂລ ໂຕລະ 7-8 ຂີດ ໂຕລະ 3 ໂລຊີ້ນະ. ຕອນນີ້ກະເຫຍື່ອໂຕນີ້ກະເປັນເຫຍື່ອທີ່ແບບວ່າລາຄາປົກກະຕິເນາະ 20 ປາຍພັນກີບ ເຫຍື່ອຂອງເພື່ອນບ້ານເຮົາເນາະ ທີ່ວ່າລາຄາໂຄດຖືກ ແຕ່ວ່າຄຸນນະພາບໂຄດດີເລີຍທຸກຄົນ. ເຫຍື່ອໂຕນີ້ນະ ໄດ້ເກືອບທຸກໝາຍທີ່ເປັນປາສູດ ໃຊ້ປະມານໃດກະເກືອບວ່າໄດ້ເບິດ ຕ່ຳກວ່າ 3 ຂີດກະຍັງເຄີຍໄດ້ມາລະ ຈົນຫົວໂປກເບິດລະ ເຫຍື່ອໂຕນີ້ ໂຄດຄຸ້ມເລີຍ. ຮຽບຮ້ອຍ. ໃນທີ່ສຸດຂ້ອຍກະປ່ຽນເຫຍື່ອໄມ້ດຽວເລີຍທຸກຄົນ ບອກເລີຍວ່າໄມ້ດຽວ. ອັນນີ້ ປາຫຍັງນີ້ ຂ້ອຍກະບໍ່ຮູ້ເນາະ ບໍ່ຮູ້ປາຫຍັງ ລັກສະນະຄ້າຍໆແບບວ່າຄືປາປາກຫັ້ນແຫຼະ ແຕ່ວ່າທາງຫາງເພິ່ນຈະອອກເປັນສີເຫຼືອງໆເນາະ. ໜຶ່ງແຕ້ມ ໜຶ່ງແຕ້ມທຸກຄົນ. ການທີ່ເຮົາໄດ້ໄປທ່ຽວ ແລະ ໄປເຈີທຳມະຊາດເປັນແມ່ນ້ຳໄຫຼທີ່ເຢັນສະບາຍແບບນີ້ເນາະ ເຮົາສາມາດຈັບຄັນເບັດທຸກຄົນ ໃນງົບໃດກະໄດ້ທີ່ທຸກຄົນມີງົບ ຈັບໄປນຳ ແລ້ວມັນກະຈະໄດ້ອາລົມທີ່ແບບວ່າຜ່ອນຄາຍຂອງໂຕເອງເຮົາ. ເຮົາຊິດເບັດກະບໍ່ໄດ້ຊິດໄປຂາຍເນາະ ບາງເທື່ອຂ້ອຍກະຊິດໄດ້ແດ່ບໍ່ໄດ້ແດ່ກະບໍ່ເປັນຫຍັງເນາະ ເພາະວ່າເຮົາມາທ່ຽວເພື່ອຜ່ອນຄາຍ ເພື່ອມີແຮງໄປສູ້ຕໍ່ກັບວຽກງານ. ຊິເລືອກໃຜບາດນີ້ນະ? ວ້າວ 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 ເອົາດັງໄຟປີ້ງ. ວ້າວ ປາຫຍັງອັນນີ້ນະ? ບໍ່ຮູ້ຄືກັນ. ບໍ່ແມ່ນ ເຂົາເຈົ້າໃສ່ຂອງຢູ່ຫັ້ນ ແລ້ວໄປເອົາຂອງເຂົາມາບໍ່? ວ້າ ເອົາໄປ. ໂອ້ ປາຂາວອະ? ບໍ່ແມ່ນ ມັນປາປ່ຽນໃນນະ ສີນີ້ນະ. ມັນບໍ່ ມັນຄືຊິມັນດີ. ດັງໄຟຫວານເດ້. ຖ່ານຍັງຕົວະ? ເອົາອີກຕົວໜຶ່ງ. ຂາວເນາະ ປານບໍ່ອີ່ມ ປານຕົວນ້ອຍໆກໍໄປດັງໄຟ. ເອົາມາແລ້ວເນາະ ນ້ອຍຈົນບໍ່ເຫັນຮອດອັນຊີ້ນນະ ມັນເອົາກໍມາໃຫ້ກຳລັງໃຈ. ອັນນີ້ ນີ້ຄືພວກເຮົາ ກາບ ກາບ ກາບ. ເອົາໄວ້ ໃຫ້ໝູ່ກັນ. ອັນນີ້ເນາະ ພວກເຮົາມາລ່າຢູ່ແຖວເມືອງເຟືອງພີ້ເນາະ ເພິ່ນໄດ້ປາສະຫຼາມຕົວໃຫຍ່ເນາະ. ລະດັບເທບຕ້ອງປາສະຫຼາມຢ່າງດຽວ ປາຕົວບັກໃຫຍ່. ຫຼັງຈາກນັ້ນຂ້ອຍກະນຳປາຕົວນີ້ເນາະ ເພື່ອໄປປະກອບອາຫານ ດັງໄຟເພື່ອປີ້ງເນາະ ເພາະວ່າພໍໄດ້ກິນແລ້ວກະຮູ້ລົດຊາດຂອງປາເນາະ ເພາະວ່າເຮົາຫາກະຮູ້ຢູ່ ຄັນຂ້ອຍຫາຕໍ່ໄປຂ້ອຍຕ້ອງໄດ້ຫຼາຍ ແຕ່ວ່າຂ້ອຍເອົາແຕ່ຕົວດຽວເນາະ ມາຊີມເບິ່ງວ່າມັນຈະເປັນຈັ່ງໃດ. ແຕ່ສຸດທ້າຍຜົນລັບທີ່ໄດ້ກໍຄືປາແມ່ນ້ຳນີ້ໂຄດແຊບໂຄດມັນເລີຍທຸກຄົນ. ຕ້ອງລອງທຸກຄົນ ໄປສະຖານີທີ່ຂ້ອຍແນະນຳນີ້ຄືເມືອງເຟືອງ ໄປລອງເລີຍທຸກຄົນ ຈັບຄັນເບັດໄປນຳໄດ້ ຫຼືວ່າໃຜບໍ່ເອົາໄປກໍເລື່ອງຂອງພວກເຈົ້າ. ໄອ້ເໜືອບໍ່ກິນບໍ່? ແຊບບໍ່? ເຂົ້າໃຈສວຍ. ກໍນີ້ແຫຼະ ຄືເຮົາໄປເລີຍຫາກິນແລ້ວກະຖ່າຍລົງໄປ ແບບມື້ໃດພັກກໍໄດ້ອອກໄປ. ບາງກາງ ກາງຫຼາຍ. ເອີ ບາຍບາຍ ຈາກ່ອນ. ໃນທີ່ສຸດໃນຄັ້ງໜຶ່ງຂ້ອຍກະໄດ້ໄປເກັບກ່ຽວປະສົບການ ນະ ສະຖານທີ່ກໍຄືເມືອງເຟືອງ ສປປ ລາວເນາະທຸກຄົນ. ອັນນີ້ກໍເປັນທຣິບໜຶ່ງທີ່ວ່າມາກັບຄອບຄົວນ້ອງໆ ແລ້ວກະລູກຫຼານເນາະ ທີ່ວ່າມານຳກັນໂຄດມ່ວນ ໂຄດມີຄວາມສຸກເລີຍທຸກຄົນ. ເບິ່ງຈົນຈົບຄລິບແລ້ວ ລົບກວນທຸກຄົນຝາກກົດໄລ ກົດໃຈ ກົດຕິດຕາມ ກົດແຊໃຫ້ແດ່ເດີທຸກຄົນ. ກົດລະຫວ່າ ກົດລະຫວ່າ ກົດໃຫ້ແດ່ ກົດລະຫວ່າ.